ມີຢູ່ພຸ້ນ. ຫາກິນຍາມແລງກັບນ້ອງໃຈກ່ອນ. ແຕ່ດຽວນີ້ມັນສາຍ ດຽວນີ້ມັນມີດີສາຍ. ເອົາຂັດໃສ່ແອວ. ຂັດໄດ້ຢູ່ບໍ່ລະບັດນີ້? ເອົາຢູ່ ຂວາບໃສ່ເດີ. ຫາກິນຍາມແລງ. ບໍ່ເມື່ອຍບໍ່ນ້ອງໃຈ? ໄປທາງໃດຕໍ່ນີ້? ຕາເວັນຊິຕົກດິນແລ້ວ ເທີຍັງບໍ່ພາກັບບ້ານຢູ່. ໜອງໂຕນີ້ລະຄືຊິຄືແດ່. ແສງຕາເວັນລັບຟ້າ ດຸດິນນ້ອງໃຈເພິ່ນ. ໄປແລ້ວໄປ ບໍ່ໄດ້ເລີຍ. ສະແດງວ່າຢູ່ເທິງພຸ້ນມີ. ເລາະໄປເທິງອີກໜ້ອຍໜຶ່ງ. ມັນຢູ່ດິນຊາຍໃດ. ບໍ່ ໝ່ອງນີ້ນ້ຳໄຫຼແຮງ ມັນບໍ່ຢູ່. ໂອ້ ມີປາພ້ອມພີ່ນ້ອງ. ແມງໜ້ຽວ ດຽວຊິໃຫ້ເບິ່ງ. ລາວຊ້ອນແຕ່ດົນແລ້ວພີ່ນ້ອງ ບ່າວຈ້ອຍບໍ່ໄດ້ຖ່າຍ. ເອົ້າ ມີແຕ່ຜັກແຕ່ຫຍ້າ. ເອົາຫຍ້າ ເອົາຜັກປົກເລີຍ. ຄັນມັນປົກມັນຂຶ້ນ. ຄືມີກະຈົກພ້ອມ. ຈະອາຍ. ເສີມໄປ ຊ້ອນໄປເສີມສວຍໄປພ້ອມ. ບໍ່ແຮງແລ້ວ ແມ່ຍ່າເຫັນນີ້ມາລຳເລີຍເນາະ. ບໍ່ດີ ບໍ່ດີ ເສີມສວຍເພາະວ່າບໍ່ດີ. ກະສຸດແຕ່ນ້ອງໃຈນີ້ແຫຼະ ຜູ້ໃດໄດ້ໄປກະຖືວ່າບຸນວາສະໜາ ຖືວ່າດີແຫຼະພີ່ນ້ອງເອີຍ. ຕ້ອງການຜູ້ບ່າວ. ນ້ອງຂ້ອຍໂຫດອີ່ຫຼີ. ຫາກິນຍາມແລງ. ເຢັນໃນກາດອັນນີ້ນະ ເນາະ ພໍດີແບບພໍດີມ່ວນ ເຮັດຫຍັງກະ. ມາເດີ. ໄປຊ້ອນ ນີ້ແຫຼະ ນີ້ແຫຼະ ມາແຕ່ຊ້ອນ ນີ້ແຫຼະ. ອຸ້ຍ ມາຈອກ ແນ່ ມືລະໄວເນາະ ມັນກໍໄດ້ເນາະ. ເອົ້າ ກໍບໍ່ໄວ ມັນກໍບໍ່ທັນປາແຫຼະເນາະ. ເຮັດບໍ່ມື້ນະ ອັນແມ່ເຖົ້າຂອງອັນນ້ອງຈ້ອຍຫັ້ນ ໄດ້ປາຄໍ່ສ່ຳແຫນເອື້ອຍນີ້ແຫຼະ. ວ້າວ ລາວໄປຊ້ອນນະ. ປ້າ ທີ່ເອື້ອຍວ່າເປັນຕາງຶດອີ່ຫຼີ ຈະໄປເຮັດອັນໃດ. ນັ້ນ ບັດຊິໄດ້ ແນ່ ມາອີກແລ້ວ. ແມ່ນລະບໍ່? ໃສ່ຄູ່ບາດນີ້ ໂອ້ 10 ບາດກໍໄດ້ 10 ໂຕແລ້ວ. ເອີ ປາຍາມແລງ ປາມັນອັນນັ້ນ ປາມັນກຳລັງຫາອອກກິນຍາມແລງ. ໄປພີ່ນ້ອງ ທີ່ຈິງກໍຊວນນ້ອງເພິ່ນມາຖ່າຍຮູບແຫຼະພີ່ນ້ອງເອີຍ ແຕ່ວ່ານ້ອງເພິ່ນຫາກິນເລີຍ. ນ້ອງໃຈວ່າບໍ່ໃຫ້ຫຼຸບເດ້ເນາະ. ໄປ ຫາກິນແບບບ້ານໆ ພີ່ນ້ອງເອີຍ. ໄດ້ແຍງມາໃຫ້ນ້ອງແກ່ ຄືຊິໄດ້ດີກວ່ານີ້ເນາະ. ເອົາແຍງມາແກ່. ໄດ້ສອງຄົນແລ້ວ. ເອົາໄປລອງເຮັດຄືນ້ອງແລ້ວບໍ່ໄດ້ຈັກໂຕເລີຍ. ບໍ່ໄຫວ. ນີ້ບໍ່ມີໝານນະ. ແຖວນີ້ແຫຼະ. ໄດ້ ໃຊ້ມືມັນໄດ້. ອໍ ມີມືກັບ ບໍ່ໄດ້ລະ ໜຽວນະ ຄືບໍ່ ໂອ້ ລາກຍາວເລີຍ. ນະ ໜຽວບໍ່? ແມງໜຽວ ຄັນມັນໃຫຍ່ກວ່ານີ້ແຮງຂະໜາດນັ້ນເນາະ ຫຼືວ່າສ່ຳນີ້ບໍ່ແຊບ? ສ່ຳໃດກໍແຊບ. ໝົກ ໝົກໃບຕອງເນາະ ໜູນໃຈ. ບໍ່ ບໍ່ແຊບ. ບໍ່ແຊບບໍ່? ຕ້ອງເອາະຢ່າງດຽວເນາະ ຄືປານ້ອຍເດ້ເນາະ. ຢ່າເຮັດນ້ຳແຫ້ງກິນມັນ ເຮັດນ້ຳແຫ້ງມັນບໍ່ແຊບ. ອໍ ໃຫ້ມີນ້ຳໜ້ອຍໜຶ່ງ. ເອົ້າ ແມ່ນຫຍັງນ້ຳ? ເປັດ ເປັດມາຫຼິ້ນນ້ຳ. ຍັງບໍ່ຢາກເມືອບໍ່? ບໍ່ ບໍ່ຢາກເມືອຄ່ຳ. ໂອ້ໂຢ ຖ້າມັນຄ່ຳກ່ອນໜ້ອຍໜຶ່ງ. ຈັກໂມງແລ້ວວະ? ໄປ ຄັນບໍ່ເມື່ອຍແລ້ວ ເອົ້າ ລາວສະອອນ ລາວລະຍັງບໍ່ພາເມືອ ພີ່ນ້ອງ. ໄດ້ແລ້ວບໍ່? ໂອ້ ນີ້ພີ່ນ້ອງ ຕັກບາດໃດກໍໄດ້ ຕັກບາດໃດກໍໄດ້. ແມງໜຽວຫຼາຍ ແຕ່ວ່າຄົນຫາກິນກໍຫຼາຍ. ມັນຊິບໍ່ດັບບໍ່ນ້ອງໃຈ? ສຸຄົນສຸ ຄູ່ປີມັນອອກ. ອໍ ແມງໜຽວເມືອງໄທບໍ່ຮູ້ວ່າແມງອີ່ຫຍັງເອີ້ນ ຫຼືວ່າເມືອງໄທກໍມີບໍ່? ໜ້າຈະມີຄືກັນ. ມີ ແຕ່ແຖບອີສານໄດ້ມີກັບພີ່ນ້ອງ. ກິນເປັນອາຫານ. ຜັກກູດບໍ່ມີເນາະ ມີແຕ່ບໍ່ຫຼາຍພີ່ນ້ອງ ບໍ່ຄືທາງບ້ານນ້ອງຍົນນະ. ບ້ານນ້ອງຍົນ ໂອ້ ຜັກກູດງາມອີ່ຫຼີ. ອ້າຍກໍບໍ່ເອົາຫຼາຍ. ເອົາ ກໍເອົາສ່ຳກິນນີ້ລະ. ແຕ່ວ່າຜັກກູດເຂົາວ່າກິນຫຼາຍກໍບໍ່ດີອີກ. ມັນມີໄອ້ ຈັກອີ່ຫຍັງບຸເຂົາເອີ້ນ ຢາງມັນ. ມັນມີອັນນັ້ນຂອງມັນ ມັນກໍມີສານອີ່ຫຍັງຂອງມັນ. ເປັດເດ້. ເປັດຫຼືຄົນມາອາບ? ບໍ່ວ່າຄົນ ຄົນໃສຊິໄປອາບ ກໍໄປອາບນ້ຳນັ້ນບໍ່ດີກວ່າບໍ່? ນ້ຳລິນຈາກໂຄງການເພິ່ນເຮັດໃຫ້ຮຽບຮ້ອຍແລ້ວ. ດຽວນີ້ເຂົາ ນ້ອງໃຈເຂົາແມ່ກໍອາບນ້ຳໂຄງການເບິດພີ່ນ້ອງ. ດຽວຂຶ້ນໄປ ດຽວຖ່າຍໃຫ້ເບິ່ງພີ່ນ້ອງ ນ້ຳໂຄງການ. ບ້ານນ້ອງ ເຂົາບ້ານນ້ອງເໜືອແຫຼະ ບໍ່ໄດ້ນ້ຳລິນໂຄງການ ໄປໄດ້ອັນທາງລົງນັ້ນອີກຊະ. ຄັນໄດ້ນ້ຳລິນ ໂອ້ ດີຕໍ່ຊາວບ້ານເອງພີ່ນ້ອງ. ບັດຮອດຄິວອັນເຮັດເຮືອນນ້ອງຍົນພຸ້ນແຫຼະ ຈັ່ງເອົານ້ອງໃຈໄປເປັນລ່າມ. ເຮືອນນ້ອງຄອງ. ເວົ້າຜິດ ເວົ້າຜິດ. ບ້ານນ້ອງຄອງ ບັດໄດ້ເລີ່ມໂຄງການພຸ້ນລະ ຈັ່ງເອົານ້ອງໃຈໄປຊ່ອຍ ໄປເປັນລ່າມໃຫ້. ເຂົາຈະເປັ່ງນ້ຳລົງມາເດ້ ບໍ່ໃຊ່ຫຼືນ້ຳຝົນຕົກເດ້ເນາະ. ບໍ່ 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 ບໍ່ມີນ້ຳທາງອື່ນ. ເດ້ນະ ຂຸ່ນນີ້ນະ ນ້ຳນີ້ນະ. ອໍ ນ້ຳຫຼາຍເດ້. ພີ່ຂຶ້ນມາພີ່ ປາຈັ່ງຫຼາຍ ພີ່ນະ ນ້ຳຫຼາຍເດ້ນີ້. ມັນຝົນຕົກຄືຫູເດ້. ອ້າວ ນ້ຳນະຂຸ່ນນີ້. ນ້ຳບໍ່ໄດ້ຫຼາຍ ແຕ່ລົງມານີ້ ຫຼືວ່າຝົນຕົກເໜືອບໍ່? ບໍ່ ເຂົາເຮັດນາບໍ່? ເປັ່ງນ້ຳນາບໍ່? ເປັນນ້ຳນາ. ຜູ້ນີ້ຮອດນີ້ຂຶ້ນເລີຍບໍ່ນ້ອງໃຈ? ຂຶ້ນລະ ບໍ່ຄ່ຳໃດ. ດຽວໄປອາບນ້ຳອາບໃນອີກເດ້. ແມງໜ້ຽວ ໄດ້ອາຫານກິນແລງແລ້ວເດ້. ມັນສຽງທຳມະຊາດເຮົາ ຈອກແຈກ ຈອກແຈກ ຈອກແຈກ. ໂອ້ ສະໄໝຍາມນາແມ່ນເອົາຄວາຍເຂົ້າແລງ ແລ້ວກະແມງຫວ່າງ ແມງຫວ່າງ ສາວຜູ້ໄທເອີ້ນແມງຫວ່າງບໍ່ໃນຫ້ອງນີ້? ແມງອີ. ແມງຫວ່າງ ແມງຫວ່າງມັນໂຕໃຫຍ່ ມັນຢູ່ກົກໄມ້ຫຍ້າ. ສ່ຳນີ້ແມ່ນເອົາຄວາຍເຂົ້າແລງແລ້ວພີ່ນ້ອງເອີຍ. ແລ່ນເມືອເບິ່ງໜັງສະອິ້ວ. ໂອ້ ຮະ ສະອິ້ວຫັ້ນແຫຼະ ໝໍຄົງເອີ ຊື່ ຈັກປີໃດພີ່ນ້ອງເອີຍ ບ່າວຈ້ອຍກໍບໍ່ຈື່ດອກ. ນ້ອງໃຈວ່າບາດສຸດທ້າຍພີ່ນ້ອງເອີຍ ແຮງໝານ. ອໍ ໂຕໃຫຍ່ນີ້ເນາະ. ອອກດູມືນະ. ບາດສຸດທ້າຍເດ້ ຂຶ້ນໄປອາບນ້ຳອາບໃນ ສຸມາຍກໍຊິຄ່ຳ. ບໍ່ເຄີຍເຫັນເດ້ພີ່ນ້ອງ ນາງເອກຊວນຢູ່ ຖ່າຍແຕ່ລະຄົນນີ້ມີແຕ່ນາງເອກພາເມືອ. ອັນນີ້ແມ່ນພາຊວນຢູ່. ເອີ ບໍ່ແມ່ນນາງເອກ. ອັນນີ້ນາງເອກເນາະ ນ້ອງໃຈນີ້ FC ວ່າເບີໜຶ່ງ ເບີໜຶ່ງຂອງທັງເພຈ ແລະ ຢູທູບ ເພິ່ນວ່າເບີໜຶ່ງເລີຍ ເຂົາເຈົ້າໃຫ້. ຂອບໃຈເດີ. ຈະພາເອົາຜົວເດີ. ຢາກເອົາຢູ່ມື້ນີ້ ບໍ່ມີໃຜຮັກ. 20 ປີກ່ອນ 20 ປີ ອ້າຍຫາເງິນຫຼາຍໆ ຈັ່ງຊ່ອຍຄ່າດອງ. 10 ພັນໄປໄດ້ນະ. ໄປ ໃສ່ ເສັດ ມັນຕົກໝົດແລ້ວ. ມັນກໍໄລ່ເຮົາເດີ. ເດ້ ໄປ ມາຫາອາບນ້ຳອາບໃນ. ນີ້ນ້ຳລິນໂຕນີ້ແຫຼະພີ່ນ້ອງ. ນ້ຳລິນນີ້ມີສອງບ່ອນໃນໝູ່ບ້ານນ້ອງເພິ່ນ. ສາມບ່ອນ. ສາມບ່ອນພຸ້ນບໍ່? ສາມ ຢູ່ບ່ອນເກົ່າຫັ້ນ ແລ້ວກໍຢູ່ບ່ອນນັ້ນ. ຖືວ່າໄດ້ນ້ຳອາບສະບາຍແລ້ວພີ່ນ້ອງ.